ວັນທີ 17 ພະຈິກນີ້ ທີ່ເດີ່ນກິລາຫຼັກ 16 ໄດ້ມີການແຂ່ງຂັນປະເພດກິລາລອຍນ້ຳຮອບຊິງຊະນະເລີດ, ມີຫົກພາກສ່ວນເຂົ້າຮ່ວມແຂ່ງຂັນຄື ນະຄອນຫຼວງວຽງຈັນ, ຫຼວງພະບາງ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ ແລະ ກະຊວງປ້ອງກັນຄວາມສະຫງົບ. ແຂ່ງຂັນເຈັດລາຍການຄື ລອຍທຳມະດາ 400 ແມັດຍິງ, ລອຍດ່ຽວປະສົມ 4x50 ແມັດຍິງຊາຍ, ລອຍທ່າແມ່ງກະເບືອ 50 ແມັດຍິງຊາຍ ແລະ ລອຍທ່າທຳມະດາ 200 ແມັດຍິງຊາຍ. ສຳລັບຜົນການແຂ່ງຂັນລອຍທຳມະດາ 400 ແມັດຍິງ, ອັນດັບໜຶ່ງ ນະຄອນຫຼວງວຽງຈັນ, ອັນດັບສອງ ຈຳປາສັກ, ອັນດັບສາມ ກະຊວງປ້ອງກັນຄວາມສະຫງົບ. ລອຍດ່ຽວປະສົມ 4x50 ແມັດຊາຍ, ອັນດັບໜຶ່ງ ນະຄອນຫຼວງວຽງຈັນ, ອັນດັບສອງ ສະຫວັນນະເຂດ, ອັນດັບສາມ ຈຳປາສັກ. ລອຍດ່ຽວປະສົມ 4x50 ແມັດຍິງ, ອັນດັບໜຶ່ງ ຄຳມ່ວນ, ອັນດັບສອງ ຫຼວງພະບາງ, ອັນດັບສາມ ຈຳປາສັກ. ລອຍທ່າແມ່ງກະເບືອ 50 ແມັດຊາຍ, ອັນດັບໜຶ່ງ ຈຳປາສັກ, ອັນດັບສອງ ສະຫວັນນະເຂດ, ອັນດັບສາມ ຄຳມ່ວນ. ລອຍທ່າແມ່ງກະເບືອ 50 ແມັດຍິງ, ອັນດັບໜຶ່ງ ຫຼວງພະບາງ, ອັນດັບສອງ ສະຫວັນນະເຂດ, ອັນດັບສາມ ຄຳມ່ວນ. ລອຍທ່າທຳມະດາ 200 ແມັດຊາຍ, ອັນດັບໜຶ່ງ ນະຄອນຫຼວງວຽງຈັນ, ອັນດັບສອງ ຈຳປາສັກ, ອັນດັບສາມ ສະຫວັນນະເຂດ ແລະ ລອຍທ່າທຳມະດາ 200 ແມັດຍິງ, ອັນດັບໜຶ່ງ ນະຄອນຫຼວງວຽງຈັນ, ອັນດັບສອງ ຄຳມ່ວນ, ອັນດັບສາມ ນະຄອນຫຼວງວຽງຈັນ.